ເຢ້ ສະບາຍດີເນາະ ສະບາຍດີທຸກຄົນທີ່ເຂົ້າມາ. ມື້ນີ້ເຮົາມີໂອກາດໄດ້ໄປເມືອງເຟືອງເນາະ ກຳລັງນັ່ງລົດຢູ່ ກໍໄລຍະທາງແຕ່ນະຄອນຫຼວງຮອດເມືອງເຟືອງກໍພໍດີ 100 ກິໂລພໍດີ. ດຽວບັນຍາກາດທີ່ວ່າໄປຕາມທາງນີ້ກໍກຳລັງຢູ່ໃນຕົວເມືອງເນາະ ກຳລັງຢູ່ໃນຕົວເມືອງ. ດຽວເຮົາອອກໄປເນາະ ເຖິງສະຖານທີ່ທີ່ວ່າມັນງາມໆເນາະ ມັນຈະເປັນພູຜາຫີນແບບນີ້ເນາະ ເປັນວົງອ້ອມ ຍິນເຂົາວ່າເນາະ. ຖ້າວ່າເຮົາໄປຮອດແລ້ວ ເຮົາຈະຖ່າຍ ເອີ້ນວ່າຣີວິວເປັນພາບນິ່ງເນາະ ວ່າມັນງາມແບບໃດເນາະ. ຖ້າວ່າໃຜສົນໃຈທີ່ວ່າຢາກໄປທ່ຽວໄປເບິ່ງເນາະ ກໍສາມາດໄປໄດ້. ດຽວນີ້ເຮົາກໍຍັງຢູ່ໃນເມືອງເນາະ ດຽວເຮົາຈະປິ່ນກ້ອງຫຼັງເນາະ ເພື່ອວ່າເຮົາຈະໄດ້ເຫັນນະຄອນຫຼວງ. ແລ້ວໄລຍະທາງເນາະ ເຮົາຈະບໍ່ໄດ້ຖ່າຍ ດຽວຮອດພຸ້ນລະເຮົາຖ່າຍບາດດຽວເອົາເນາະ. ກໍຕິດຕາມໄປເລີຍເນາະ ເຢ້. ກຳລັງເດີນທາງເນາະ ນີ້ຈະເປັນ ໄປວຽງຈັນເນາະ ໄປບ້ານເກີນ ແລະ ທີ່ນີ້ກໍເປັນວົງວຽນດອນນູນເນາະ ເດັກໆ ຕິກໆ. ເຮົາຈະເຂົ້າໄປແວ່ຊື້ເຄື່ອງກ່ອນບ່ອນນີ້ເນາະ ແລ້ວກ່ອນອອກໄປ. ນີ້ຈະເປັນໃນຕົວເມືອງເນາະ ວົງວຽນດອນນູນຢູ່ທາງໜ້ານີ້ເນາະ ກະໃກ້ໆຢູ່. ເຂົ້າໄປຕົວເມືອງ ປິງ ປິງ. ນີ້ເຮົາຈະເຂົ້າໄປແວ່ ດຽວຮອດບ່ອນເນາະ ແລ້ວເຮົາຈະຖ່າຍຣີວິວໃຫ້ເຫັນພາບໄປພ້ອມໆກັນເນາະ.